ນຳມາ. ອ້າວ ໂອ້ ນີ້ເຄືອໃຫຍ່ເດ້ເນາະ. ໂອ້ໂທ້ ໜັກເວີຍ ພີ່ນ້ອງເອີຍ. ເອົາ ໃຫ້ນ້ອງສຸກີ້ຍົກຂຶ້ນໃຫ້. ເອົາ. ປີກ້ວຍເດ້. ປີກ້ວຍ. ໂອ້ ມາຕຳຄັກແລ້ວ. ບັກໃຫຍ່ໆນີ້ພ້ອມ. ອ້າໂທ້ ໂອ້ ໂອ້ໂທ້ ອັນນີ້ໃຫຍ່ຄັກອີ່ຫຼີເນາະນີ້. ໂອເຄ ຂອບໃຈຫຼາຍໆນ້ອງ. ໜັກອີ່ຫຼີນີ້. ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາ ກ່ອນຊິກັບບ້ານກັບຊ່ອງເນາະ ມາລົມກັບແມ່ນ້ອງໃຈດີເພິ່ນກ່ອນເນາະ. ສະບາຍດີເດີ. ໂອ້ຍເນາະ ປະບໍ່ໄດ້ເລີຍນີ້ເນາະ. ຂໍອະນຸຍາດແດ່ເນາະ ໜີບໄມ້ແດ່ໜ້ອຍໜຶ່ງ. ໂອ້ ຫາກະນອນມື້ກີ້ນີ້ບໍ່? ໄປຕັດກ້ວຍໃຫ້ຂ້ອຍກັບ ອຸ້ມໄປນຳບໍ່? ໂດຍ ອຸ້ມໄປນຳແຫຼະ. ເຮັດແນວໃດໝາກກ້ວຍຄືເອົາມາໄດ້? ມາໄດ້ ເບື້ອງໜຶ່ງກະ ເບື້ອງຫຼັງນີ້ກະອ່ອງກ້ວຍແຫຼະ ມັນກະທາງໜ້າແຫຼະ. ຈັກເຄືອຈະເອົາໃຫ້ເຮົາ? ຈັກເຄືອໄດ້ລະ ສີ່ຫ້າເຄືອ. ສີ່ຫ້າເຄືອ. ແມ່ນ. ເຈົ້າໄປເອົາມາຈັກເທື່ອ? ສາມ. ເຈົ້າໄປແບກມາສາມເທື່ອ? ໂດຍ. ເອົາ ຄືບໍ່ແກ່ໃສ່ລົດມາ ຂົນໃສ່ລົດ? ບໍ່ມີລົດແດ່ ບໍ່ຮູ້ລົດ. ເຈົ້າຂີ່ລົດບໍ່ເປັນບໍ່? ໂດຍ. ຂັບບໍ່ເປັນເລີຍ? ໂດຍ. ເລີຍວ່າຂັບລົດເປັນ. ບໍ່ເຄີຍຂັບຈັກເທື່ອບໍ່? ໂດຍ. ຢ້ານລົ້ມ. ຢ້ານລົ້ມ. ໂດຍ. ເປັນແນວໃດຄືວ່າຢາກ ຖາມເພິ່ນກ່ອນ ເປັນແນວໃດຄືວ່າຢາກໃຫ້ແອ້ມເບິດເຮືອນ? ແນ່ນອນກາງຄືນແຕ່ຄຶດຢ້ານເດ້. ໂອ້ ແບບວ່າ ເຈົ້າຢູ່ໃນຫ້ອງນະ ເຈົ້າຊິຢ້ານຫຍັງ? ແບບຄົນໄປວ່າຍ່າງຂ້າງທາງ ຢາກເຂົາຂຶ້ນເທິງເຮືອນ. ບໍ່ຂຶ້ນ ມັນບໍ່ໄດ້ມີຫຍັງໃນເຮືອນ ມີໃຜໄດ້ເຮືອນງາມບໍ່? ໄດ້ເຮືອນງາມແລ້ວຢ້ານໂຈນຂຶ້ນບໍ່? ໂດຍ. ໂອ້ຍເນາະ ແຕ່ກີ້ເດ້ ແຕ່ກີ້ເຈົ້ານອນຢູ່ຫັ້ນ ເຈົ້າບໍ່ຢ້ານບໍ່? ແບບອັດໝົດເດ້. ອ້າວ ອັນນີ້ກໍອັດເບິດຄືກັນ ອັດຢູ່ໃນຫ້ອງເຈົ້າ. ອັດແບບວ່າເຂົາຂຶ້ນເທິງເຮືອນເລີຍ. ໂອ້ຍ ຂຶ້ນເທິງເຮືອນ ເຈົ້າກໍບໍ່ເຂົ້າຮອດຫ້ອງເຈົ້າດອກ. ຢ່າໄປຄິດຈັ່ງຊັ້ນ. ຖ້າເຈົ້າປິດເບິດ ມັນກໍເປັນເຕົາອົບເບິດແລ້ວເດ້ ເຮືອນເຈົ້ານີ້. ມັນກໍບໍ່ແມ່ນຊົງໂມເດີນແຫຼະ ມັນປິດເບິດເດ້. ແຕ່ປະຕູອັນນີ້ນະ ຂ້ອຍຊິໃຫ້ເຂົາເຈົ້າເຮັດໃຫ້ນະ ປະຕູໄອ້ປິດກັນອັນນີ້ນະ ກັນເວລາເຂົາເຈົ້າເປີດເຂົ້ານະ. ໂດຍ. ນີ້ນະ ປະຕູອັນນີ້ນີ້ ທາງຂຶ້ນບັນໄດນີ້ ເຂົາເຈົ້າເຮັດປິດເປີດໃຫ້ ມັນຊິກັນໝາໝີແດ່ ໝາເຈົ້າກໍລ້ຽງຢູ່ແລ້ວວ່າ. ໂດຍ. ບາງທີມັນຂຶ້ນເທິງເຮືອນເທິງຫຍັງວະ ມັດມິນຫຼາຍເດ້ ຍາມຝົນນີ້ແຮງຄັກ. ດ້ານໜ້ານີ້ກໍສະບາຍແຫຼະ ຝົນບໍ່ສາດເຂົ້າດອກພີ່ນ້ອງເອີຍເນາະ. ເພາະວ່າອັນນີ້ມັນກໍຄ່ອນຂ້າງຊິຍາວມາຕົກຮອດພີ້ແຫຼະເນາະ. ແລ້ວມຸມນີ້ກໍປິດເບິດເລີຍເດ້ ເຫັນແຕ່ຢູ່ທາງໜ້ານີ້ແຫຼະ. ອັນນີ້ກໍຊິເປັນລູກຕິ່ງມາເລີຍນີ້ ລູກຕິ່ງນີ້ ໃສ່ລູກຕິ່ງໃຫ້ ໃສ່ລູກຕິ່ງຍາວໄປພຸ້ນ. ແລ້ວກໍມຸມນີ້ກໍຊິເຮັດແຕ່ງໜ້າມັນ ໝ່ອງນີ້ ໝ່ອງນີ້ ກໍຊິງາມໄປອີກໃນລະດັບໜຶ່ງ. ມື້ນີ້ເພິ່ນບໍ່ຄ່ອຍ ອໍ ພີ່ນ້ອງເນາະ ເພິ່ນຢຸດເນາະ ເວົ້າງ່າຍໆ ຊ່າງເພິ່ນຢຸດ ເພິ່ນໄປສົ່ງສະການ ອັນນ່າ ຄົນໃນບ້ານເພິ່ນເສຍວ່າຊັ້ນ ເພິ່ນກໍເລີຍບໍ່ໄດ້ມາມື້ນີ້ ເພິ່ນບອກໄວ້ແລ້ວເມື່ອວານນີ້. ມື້ນີ້ກໍຊິເດີນທາງກ່ອນເນາະ ເດີນທາງກັບບ້ານແລ້ວ ປະມານອີກ 2-3 ມື້ 2-3 ມື້ພຸ້ນແຫຼະພີ່ນ້ອງ ໂອ້ ມື້ນີ້ວັນທີເທົ່າໃດ? 18 ມື້ນີ້ເນາະ 8 9 ມື້ອື່ນ 10 11 12 ໜ້າຊິທີ 12 ພຸ້ນແຫຼະ ຈັ່ງຊິມາ ຄິດວ່າເນາະ. ຄັນວ່າ ຊ່າງເພິ່ນວ່າອີ່ຫຍັງບໍ່ພໍ ກໍຈຳເປັນແຫຼະ ຈຳເປັນຕ້ອງຂຶ້ນມາແຫຼະ. ໄມ້ຜາສະຫຼານີ້ແຫຼະ ຢ້ານ 50-50 ນະ ຢ້ານມັນບໍ່ພໍພີ່ນ້ອງເອີຍ. ຄັນມັນບໍ່ພໍກໍຊິບໍ່ຫຼາຍປານໃດດອກ. ແອ້ມຢູ່ຫ້ອງ ຢູ່ຫ້ອງ ຢູ່ຂ້າງນອກ ຂ້າງນອກນີ້ກໍແອ້ມສຸດໄປເລີຍ ບໍ່ແມ່ນວ່າບໍ່ໄດ້ແອ້ມ ບໍ່ໄດ້ວ່າອັນນັ້ນໃດ ບໍ່ໄດ້ຈົ່ງມ້ຽນໃດ ແອ້ມຂຶ້ນມັນສຸດແລ້ວໃດ. ນີ້ຢູ່ຂ້າງນອກນີ້ແອ້ມຂຶ້ນມັນສຸດໄປເລີຍ ຜານະ. ໃຜຊິປີນຂຶ້ນໄດ້? ບໍ່ມີໃຜປີນຂຶ້ນໄດ້ດອກ ນອກຈາກຈະເປີດປະຕູອັນໃຫ້ເຂົາເຂົ້າໄປ. ໂດຍ. ບອກໄດ້ຜູ້ບ່າວມາຫາ. ບໍ່ມີຜູ້ບ່າວ. ບໍ່ແມ່ນວ່າຂ້ອຍຊິແອ້ມຂຶ້ນແຕ່ຢູ່ຮອດນີ້ ແລ້ວຂ້ອຍແອ້ມໃຫ້ເຈົ້າຂຶ້ນໄປຮອດພຸ້ນ ສຸດໄປເລີຍນະ ສຸດອັນ ຮອດອັນ ຊົນສັງກະສີເລີຍ. ບໍ່ຕ້ອງຄິດຢ້ານຫຍັງ ຈັກໜ້ອຍອາແດະໃຫຍ່ເປັນບ່າວນີ້ກໍສະບາຍແຫຼະ ແຮງສະບາຍແຫຼະ. ໂດຍ. ເວລາເຮັດຢູ່ເຮັດກິນກໍເຮັດກິນຢູ່ພຸ້ນແຫຼະ. ໂດຍ. ອັນກະຕ໊ອບພຸ້ນແຫຼະເນາະ. ຄັນວ່າດັງຢູ່ນີ້ມັນກໍຊິຄວັນໄຟຂຶ້ນ ມັນກໍເຕັມ ມັນກໍດຳຫັ້ນແຫຼະເນາະ. ເຮືອນນ້ອງລຽງນີ້ແຮງຄັກພີ່ນ້ອງເອີຍ. ໂອ້ ແນມໄປເຫັນເລີຍເດ້ພີ່ນ້ອງ ແນມໄປຈາກເຮືອນໃຈດີໄປ. ເຮືອນໃຈດີນີ້ຢູ່ໝ່ອງຕ່ຳເນາະ ຢູ່ພື້ນທີ່ຕ່ຳພີ່ນ້ອງເອີຍເນາະ. ຢູ່ພຸ້ນນະເດັ່ນແນ່ນອນ ເຮືອນນ້ອງລຽງນະເດັ່ນຄັກປານຫຍັງຢູ່ພຸ້ນນະ. ແນມຂຶ້ນໄປ ໂອ້ ກົບໂດບຢູ່ແຫຼະພີ່ນ້ອງເອີຍເນາະ. ແຕ່ FC ເພິ່ນກໍຄອມເມັນມາຢູ່ວ່າ ໃຫ້ເອົາຕີນເສົາສີຍາວໆເນາະ ຝັງ ແລ້ວກໍເທປູນ ເທປູນແບບອັນນັ້ນເລີຍເນາະ ໃຫ້ມັນແໜ້ນເລີຍຫັ້ນນະ. ເຮືອນນ້ອງເພິ່ນນີ້ ມັນຈັ່ງບໍ່ຢ້ານວ່າຊັ້ນເນາະ ເພາະວ່າມັນລົມເດ້ເນາະ. ໂດຍ. ເຮືອນຫຼັງນັ້ນມັນຢູ່ໝ່ອງສູງເດ້ ເຮົາກໍຕ້ອງເຮັດອັນນ່າ ເຮັດໃຫ້ມັນດີກວ່າເກົ່າຫັ້ນນະພີ່ນ້ອງເອີຍເນາະ. ຖົມ ເອົາປູນປະສົມ ແລ້ວກໍຖົມປະມານ 20 ຫຼືວ່າ 30 ເຊັນນີ້ກໍຖືວ່າໂອເຄແຫຼະພີ່ນ້ອງເອີຍເນາະ. ເຮືອນໃຈດີນີ້ກໍໝ່ອງຖົມໝ່ອງອັນນີ້ມັນເລີຍ ໝ່ອງຂໍ້ມັນເລີຍ ພໍດີເລີຍເນາະ. ເວລາຝົນຕົກກໍພີ້ແຫຼະ ນ້ຳມັນກໍຊິອອກມາພີ້ເນາະ ແປງທາງນ້ຳມາເລີຍເນາະ. ຂ້າງໆ ນ້ຳໄຫຼເຂົ້າພີ່ນ້ອງເອີຍເນາະ. ທາງນັ້ນມັນກໍຊິໄຫຼລົງພຸ້ນເລີຍເນາະ ມັນເປັນທາງດຽວເດ້ພີ່ນ້ອງເອີຍເນາະ ມັນກໍຊິໄຫຼລົງພຸ້ນແຫຼະ ລົງຮ່ອງພຸ້ນ. ກະແນມວ່າມັນໄຫຼກໍຊິໄຫຼເລັກໆນ້ອຍໆນີ້ແຫຼະພີ່ນ້ອງ ມັນກໍຊິໄຫຼບໍ່ເຂົ້າບໍ່ຫຼາຍດອກ ນ້ຳກໍໄດ້ ເວລາຝົນຕົກຫັ້ນນະ. ນີ້ຢ້ານແຕ່ສັງກະສີໂຕນີ້ ມັນກໍຊິຕົກໝ່ອງນີ້ແຫຼະ. ນີ້ກໍແປງທາງນ້ຳລົງພຸ້ນແຫຼະເດີ ສາວລີເດີ ມາແລ້ວເນາະ. ເຮົາກໍຮູ້ຢູ່ແລ້ວວ່າ ເວລາຝົນຕົກ ຖ້າມັນແຮງໆແຫຼະ ຢ້ານມັນໄຫຼເຂົ້າເດ້. ລູກສາວແຕ໋ວສອງໄດ໋ນີ້ນະ ຂາດແມ່ບໍ່ໄດ້ ແອວອີ່ຫຼີເນາະ. ເອີຍເນາະ ພີ່ນ້ອງເອີຍ. ໄປໃສກໍໄປນຳ ໄປຕັດກ້ວຍກໍໄປນຳ. ອັນເຂົາເວົ້າໄປສອນກໍມັນໄປນຳກ່ອນວ່າ. ຍາກອີ່ຫຼີ. ຄືວ່າແຫຼະ ເດັກນ້ອຍຕິດແມ່. ເຈດີຕອນຍັງນ້ອຍໃຜລ້ຽງ? ເອື້ອຍນີ້ແຫຼະລ້ຽງ. ບັດມັນ 3 ປີມັນຢູ່ກັບແມ່ເຖົ້າ. ບັດເອົາຜົວເມືອບ້ານເດ້ ບັດເຈດີບໍ່ຢາກເມືອ ແຕ່ນ້ອຍກະເອື້ອຍແຫຼະລ້ຽງ ນອນເອື້ອຍ. ສົມມຸດວ່າເຈດີມີຄອບຄົວກໍໄດ້ມາຢູ່ນຳກັນແລ້ວ. ໂດຍ. ກັບເຈົ້າ. ໂດຍ. ແຕ່ບອກໄວ້ກ່ອນເດີ ເວລາມີບັນຫາຫຍັງມາ ຜົວບໍ່ໄດ້ມີສິດເລື່ອງເຮືອນຫຼັງນີ້ເດ້. ໂດຍ. ເພາະວ່າຜູ້ໃຫຍ່ເຮັດໃຫ້ນ້ອງເພິ່ນເດ້. ໂດຍ. ຄັນວ່າໃຈດີ ໃນອະນາຄົດຫັ້ນນະ ພີ່ນ້ອງເນາະ ເພິ່ນອາດຊິໄປຢູ່ນຳລູກນຳຜົວ ກໍໃຫ້ເຈົ້າແຫຼະຢູ່. ໂດຍ. ເຈົ້າກັບ ສົມມຸດວ່າເຈົ້າຢູ່ ຫຼືວ່າພາຄອບຄົວໃໝ່ມາຢູ່ນຳ ກໍບອກຜົວໄວ້ແຫຼະ. ໂດຍ. ຜົວໃນອະນາຄົດນະ ເວົ້າງ່າຍໆ ພີ່ນ້ອງເນາະ. ໂດຍ. ບໍ່ໄດ້ມີສິດວ່າຊິຂາຍບ້ານຫຼັງນີ້ໄດ້ ບໍ່ໄດ້ໄດ໋. ໂດຍ. ຜູ້ໃຫຍ່ເຮັດແດ່. ໃນອະນາຄົດນະ ມັນບໍ່ມີຫຍັງແນ່ນອນເນາະ ພີ່ນ້ອງ. ບາງທີ ຖ້າລາວມີຄອບມີຄົວໃໝ່ ກໍຊິໄດ້ມາຢູ່ນຳກັນອີກຄືເກົ່າຫັ້ນແຫຼະ ເພາະວ່າບໍ່ມີເຮືອນຢູ່ເດ້. ແລະບາງທີສາວລີອາດຈະໄປຢູ່ນຳເຂົາກໍໄດ້ ບໍ່ແນ່ເນາະ. ໃຈດີກໍຢູ່ກັບຄອບຄົວຂອງລາວ ອະນາຄົດເນາະ ປະມານ 20 ພຸ້ນແຫຼະເນາະ 10 20 ປາຍພຸ້ນແຫຼະເນາະ ຄິດວ່າເນາະ ລູກເຈົ້າເນາະ. ໂດຍ. ອາດຈະມີຄອບຄົວກໍເຫັນເຂດນີ້ນະ ເພິ່ນຊິມັກເອົາຜົວໄວເດ້ພີ່ນ້ອງ. ບາງທີ 18 19 ກໍມີຄອບຄົວແລ້ວ ບາງທີນະ ບາງທີບໍ່ຮອດຊ້ຳເນາະ. ບາງທີປະມານເທົ່າໃດ 16 17 ເນາະ. ແມ່ນ. ນີ້ກໍຄືກັນນັ້ນແຫຼະພີ່ນ້ອງເອີຍ. ເອົາຊະ ດຽວໄປເອົາກ້ວຍເອົາຫຍັງຂຶ້ນກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ. ໃຫ້ບ່າວບຸນເພິ່ນຂັບລົດມາຈອດຢູ່ນີ້ ແລ້ວເອົາກ້ວຍຂຶ້ນເນາະ. ໄປ ສາວລີ ໄປ. ເອົາ ໄປພີ່ນ້ອງເອີຍເນາະ ຕອນນີ້ກໍຊິເອົາກ້ວຍຂຶ້ນ ຂອງຝາກຈາກແມ່ນ້ອງໃຈດີເພິ່ນ ພີ່ນ້ອງເອີຍເນາະ. ເພິ່ນເອົາກ້ວຍໃຫ້ພີ່ນ້ອງເອີຍເນາະ. ປ້າ ກ້ວຍສາວກອງມີສຸກເບິດແລ້ວພີ່ນ້ອງເອີຍ. ສຸກເຕັມເບິດເລີຍນີ້. ໂອ້ໂຫ ເນາະ ທີ່ມັນຂາຍບໍ່ອອກພີ່ນ້ອງເອີຍເນາະ ເພິ່ນຈົນສຸກເລະຖິ້ມເບິດເລີຍ. ຢູ່ຝັ່ງໄທນີ້ ໂອ້ ເພິ່ນເຮັດກ້ວຍປີ້ງ ກ້ວຍບວດຊີເດ້ນີ້ພີ່ນ້ອງ ຂາຍດີເດ້. ກ້ວຍທຳມະຊາດ ຫວານຄັກປານຫຍັງແຫຼະອັນນີ້. ເນາະ ນີ້ເນາະ ກ້ວຍແມ່ໃຈດີ. ໂດຍ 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 ກ້ວຍອັນແມ່ໃຈດີ ຂອງຝາກແມ່ໃຈດີເພິ່ນ ພີ່ນ້ອງເນາະ. ຝາກນີ້ສຸກແລ້ວເນາະ ປະມານ 2 ມື້ນີ້ກໍໄດ້ກິນລະພີ່ນ້ອງເອີຍເນາະ. ໂອ້ ເຄືອຍາວແຮງເລີຍພີ່ນ້ອງເອີຍເນາະ. ແຕ່ໝາກບໍ່ຄ່ອຍຕຶງເດ້ ອັນນີ້ຕຶງຢູ່ນີ້. ບ່າວບຸນເພິ່ນເອົາຂຶ້ນແລ້ວພີ່ນ້ອງເອີຍເນາະ. ນີ້ຂຶ້ນລົດບ່າວບຸນເມືອແລ້ວ. ເອົາ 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 ແມ່ນແຕ່ສີ່ເຄືອນີ້ບໍ່? ຮະ? ແມ່ນເບິດນີ້ເລີຍ? ແຕ່ເຄືອມັນນ້ອຍ ແຕ່ໝາກມັນໃຫຍ່. ເອົາ ບໍ່ເປັນຫຍັງ ຂອບໃຈຫຼາຍໆເນາະ. ແຕ່ມັນຍາວ. ເອົາ ໂດຍ ມາ ມາ ນຳມາ. ເອົາ ໂອ້ ນີ້ເຄືອໃຫຍ່ເດ້ເນາະ. ສະເກເຈົ້າໜຶ່ງ. ໂອ້ໂທ້ ໜັກເວີຍ ພີ່ນ້ອງເອີຍ. ເອົາ ໃຫ້ນ້ອງສຸກີ້ຍົກຂຶ້ນໃຫ້. ເອົາ ປີກ້ວຍເດ້. ປີກ້ວຍ ໂອ້ ມາຕຳຄັກແລ້ວ. ບັກໃຫຍ່ໆນີ້ພ້ອມ. ອ້າໂທ້ ໂອ້ ໂອ້ໂຕ ອັນນີ້ໃຫຍ່ຄັກດີເນາະນີ້. ໂອເຄ ຂອບໃຈຫຼາຍໆນ້ອງ. ໜັກອີ່ຫຼີນີ້. ໜັກ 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 ໜັກ. ແບກໃສ່ຫຼັງມາຕິ. ຂອບໃຈເດີ ຂອບໃຈຫຼາຍໆເນາະ. ພາກັນເດີນທາງແລ້ວບາດນີ້. ປະມານອີກ 3 ຫາ 4 ມື້ພຸ້ນລະ ຈຶ່ງຊິໄດ້ພໍ້ກັນໃໝ່. ບໍ່ມີຫຍັງຝາກ ແຕ່ຝາກແຕ່ມີແຕ່ ໂອ້ ໄດ້ສ່ຳນີ້ກໍຖືວ່າດີແລ້ວ ຂອບໃຈຫຼາຍໆ. ໝາກກ້ວຍບ້ານຂ້ອຍມັນຫາຍາກເດ້ ມັນບໍ່ຄ່ອຍມີປານໃດ. ໄປ ຂອບໃຈຫຼາຍໆ ເດີນທາງເດີ. ເອົາ ສະບາຍດີເດີ. ໄປ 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 ໄປ. ໂອ້ ທາງໜ້າພາກັນກິນເຂົ້າຢູ່ພີ່ນ້ອງເນາະ. ໄປ ກັບປ່າເລີຍເດີ. ໄປແລ້ວ ໄປແລ້ວ ເດີນທາງກ່ອນ ພໍ້ກັນໃໝ່ ພີ່ນ້ອງເອີຍເນາະ. ເອົາ ຂອບຄຸນຫຼາຍໆເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຂອບຄຸນຜູ້ໃຫຍ່ໃຈດີເນາະ ທຸກໆທ່ານເນາະ ທີ່ມາຮັບຊົມຄລິບເດີ ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ໄປແລ້ວ ພໍ້ກັນໃໝ່ ສະບາຍດີພີ່ນ້ອງ ຢູ່ດີມີແຮງ.